ກອງປະຊຸມລັດຖະບານປະຈຳເດືອນມິຖຸນາ 2025 ພິຈາລະນາແຜນກຽມຮັບມືໄພພິບັດ ແລະ ການສ້ອມແປງທາງ. ກອງປະຊຸມສະໄໝສາມັນຂອງລັດຖະບານປະຈຳເດືອນມິຖຸນາປີ 2025 ໄດ້ໄຂຂຶ້ນໃນວັນທີ 24 ມິຖຸນາ 2025 ນີ້ ທີ່ສຳນັກງານນາຍົກລັດຖະມົນຕີ ພາຍໃຕ້ການເປັນປະທານຂອງທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ, ມີບັນດາທ່ານຮອງນາຍົກລັດຖະມົນຕີ, ສະມາຊິກລັດຖະບານ ແລະ ພາກສ່ວນກ່ຽວຂ້ອງເຂົ້າຮ່ວມ. ກອງປະຊຸມໃນຄັ້ງນີ້ຈະດຳເນີນເປັນເວລາ 1 ວັນເຄິ່ງ, ໂດຍຈະໄດ້ພ້ອມກັນຄົ້ນຄວ້າ, ປຶກສາຫາລື, ປະກອບຄຳເຫັນ ແລະ ພິຈາລະນາຕໍ່ບັນດາຫົວຂໍ້ທີ່ສຳຄັນຄື: ໜຶ່ງ, ສະຫຼຸບວຽກງານພົ້ນເດັ່ນປະຈຳເດືອນມິຖຸນາ ແລະ ທິດທາງແຜນການປະຈຳເດືອນກໍລະກົດປີ 2025 ຂອງລັດຖະບານ. ສອງ, ສະຫຼຸບຕີລາຄາການຈັດຕັ້ງປະຕິບັດວຽກງານສະເພາະກິດ 19/ກມສພ ປະຈຳ 6 ເດືອນຕົ້ນປີ ແລະ ທິດທາງແຜນວຽກຈຸດສຸມ 6 ເດືອນທ້າຍປີ 2025. ສາມ, ສະພາບພົ້ນເດັ່ນວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ ແລະ ວຽກງານການຕ່າງປະເທດ. ສີ່, ແຜນການຮັບມືໄພພິບັດ, ໂດຍສະເພາະການກຽມຮັບມືກັບນ້ຳຖ້ວມ, ການກະກຽມແນວພັນ, ແຜນການຜະລິດລະດູຝົນ, ການສ້ອມແປງບູລະນະເສັ້ນທາງຊົນລະປະທານ, ການບໍລິຫານຈັດການນ້ຳຢູ່ບັນດາເຂື່ອນ. ນອກນີ້ຍັງໄດ້ພິຈາລະນາຮ່າງດຳລັດວ່າດ້ວຍທຸລະກິດນ້ຳມັນເຊື້ອໄຟ, ຮ່າງຍຸດທະສາດການພັດທະນາເສດຖະກິດສັງຄົມ 10 ປີ 2026 ຫາ 2035 ແລະ ວິໄສທັດຮອດປີ 2045 ຂອງ ສປປ ລາວ, ຮ່າງດຳລັດວ່າດ້ວຍຖານຂໍ້ມູນພົນລະເມືອງ ແລະ ບັດປະຈຳຕົວ. ທ່ານນາຍົກລັດຖະມົນຕີໄດ້ຍົກໃຫ້ເຫັນສະພາບການພົ້ນເດັ່ນທີ່ເກີດຂຶ້ນຢູ່ພາກພື້ນ ແລະ ສາກົນ ຍັງສືບຕໍ່ເຄັ່ງຮ້ອນ ແລະ ໜ້າເປັນຫ່ວງກວ່າເກົ່າ, ໂດຍສະເພາະຄວາມຂັດແຍ່ງທາງການທະຫານ ແລະ ການເມືອງຢູ່ບາງພາກພື້ນ ແລະ ປະເທດໃກ້ຄຽງ, ເຊິ່ງບັນຫາທັງໝົດນີ້ຍັງສືບຕໍ່ເປັນສິ່ງທ້າທາຍ ແລະ ອາດສົ່ງຜົນເສຍຫາຍຕໍ່ຊີວິດ ແລະ ຊັບສິນຂອງປະຊາຊົນຢູ່ຫຼາຍປະເທດ, ເຮັດໃຫ້ສະພາບເສດຖະກິດໂລກທີ່ມີຄວາມຫຍຸ້ງຍາກຢູ່ແລ້ວ ຍິ່ງຈະສືບຕໍ່ມີຄວາມຜັນຜວນ ແລະ ມີຜົນກະທົບເປັນວົງກວ້າງຕື່ມ, ເຊິ່ງອາດຈະເຮັດໃຫ້ລາຄາສິນຄ້າ ແລະ ລາຄານ້ຳມັນເຊື້ອໄຟເພີ່ມສູງຂຶ້ນ. ສຳລັບຢູ່ປະເທດລາວ ກໍບໍ່ສາມາດຫຼີກລ່ຽງຜົນກະທົບຈາກສະພາບດັ່ງກ່າວທັງທາງກົງ ແລະ ທາງອ້ອມເຊັ່ນດຽວກັນ. ພ້ອມກັນນັ້ນ, ຢູ່ພາຍໃນປະເທດກໍເກີດມີສະພາບຝົນຕົກໜັກຢູ່ຫຼາຍແຂວງ, ເກີດມີສະພາບນ້ຳຖ້ວມ ແລະ ນ້ຳປ່າໄຫຼຊຸ ເຮັດໃຫ້ມີຜົນເສຍຫາຍທັງຊີວິດ ແລະ ຊັບສິນຢູ່ບາງທ້ອງຖິ່ນ. ສະນັ້ນ, ຕ້ອງໄດ້ພ້ອມກັນຄົ້ນຄວ້າບັນດາມາດຕະການ, ວິທີການໃນການປ້ອງກັນ ແລະ ແກ້ໄຂຜົນກະທົບດັ່ງກ່າວແຕ່ຫົວທີ ແລະ ແກ້ໄຂບັນຫາຜົນກະທົບທີ່ເກີດຂຶ້ນມາແລ້ວ ເພື່ອບໍ່ໃຫ້ກະທົບຕໍ່ຊີວິດການເປັນຢູ່ຂອງປະຊາຊົນ, ພະນັກງານລັດຖະກອນ ແລະ ການພັດທະນາເສດຖະກິດສັງຄົມຂອງປະເທດເຮົາ. ນອກນີ້, ທ່ານນາຍົກລັດຖະມົນຕີຍັງໄດ້ຮຽກຮ້ອງມາຍັງບັນດາທ່ານສະມາຊິກລັດຖະບານ ຈົ່ງໄດ້ພ້ອມກັນເອົາໃຈໃສ່ຄົ້ນຄວ້າ ແລະ ປະກອບຄຳເຫັນຢ່າງເລິກເຊິ່ງ, ແທດກັບສະພາບຄວາມເປັນຈິງຂອງແຕ່ລະບັນຫາ, ດ້ວຍການສະເໜີທັດສະນະຢ່າງກົງໄປກົງມາ, ກະທັດຮັດ ແລະ ມີຈຸດສຸມ, ເພື່ອເຮັດໃຫ້ການດຳເນີນກອງປະຊຸມຄັ້ງນີ້ມີຜົນສຳເລັດຕາມຈຸດປະສົງ ແລະ ຄາດໝາຍທີ່ກຳນົດໄວ້.